ພີ່ນ້ອງເອີຍເນາະ ກໍຄືແມ່ເຖົ້າທອນ ຄົນໃນບ້ານໂຄກໃຫຍ່ ມາຂໍຄວາມຊ່ວຍເຫຼືອຈາກຕຸສິດ ພີ່ນ້ອງເອີຍເນາະ ຢາກທຳບຸນແຈກເຂົ້າໃຫ້ກັບຜົວເພິ່ນທີ່ໄດ້ຕາຍໄປຫວ່າງບໍ່ກີ່ເດືອນມານີ້ເນາະ ແຕ່ວ່າບໍ່ມີເງິນ ພີ່ນ້ອງ ບໍ່ມີເງິນເຮັດບຸນ ເງິນປະກັນໄພ ເງິນປະກັນໄພກໍອາດຈະບໍ່ພໍເນາະ. FC ຂອງຕຸຄຳຄິດວ່າຈັ່ງໃດ ພີ່ນ້ອງເອີຍເນາະ? ຕຸຄຳກະບໍ່ຮູ້ຊິຊ່ອຍຈັ່ງໃດ ມີແຕ່ວ່າຊ່ອຍອັບເດດລົງຈັ່ງຊີ້ເນາະ ຖ້າວ່າບຸນບາລະມີເຈົ້າມີເຈົ້າເຖິງ ກະອາດຈະມີຜູ້ໃຫຍ່ໃຈດີໃຈບຸນຊ່ອຍເນາະ. ແຕ່ວ່າແມ່ຕູ້ເນີ້ຍ ແມ່ຕູ້ທອນເນີ້ຍ ຫຼາຍຄົນກໍຄືຊິຮູ້ ເພາະວ່າລູກສາວເພິ່ນນີ້ເຄີຍເປັນກະແສຄັ້ງໜຶ່ງເນາະ ທີ່ວ່າບ່າວວຽງເຂົ້າໄປຖ່າຍເພິ່ນເປີດໃຈ ພີ່ນ້ອງ ແລ້ວກໍມີ FC ໄທບໍ ຫຼືວ່າຜູ້ບ່າວທີ່ຄຸຍລົມ ແລ້ວກໍບ່າວວຽງກໍພາມາເນາະ ໃນຕອນນັ້ນ ແຕ່ກະມີກະແສດຣາມາວ່າບ່າວວຽງໜ້າແຕກ ພີ່ນ້ອງເອີຍເນາະ ຫຼືທຳເອົາບ່າວວຽງຜິດຫວັງ ຫຼືວ່າຜູ້ໃຫຍ່ເພິ່ນກໍຜິດຫວັງເນາະ ແຕ່ກໍບໍ່ຮູ້ດອກວ່າເລື່ອງອີ່ຫຍັງເນາະ ພີ່ນ້ອງ ແຕ່ວ່າເຮົາພໍຕິດຕາມໄດ້ ແລະ ມື້ນີ້ມາເຫັນເພິ່ນຂໍຄວາມຊ່ວຍເຫຼືອຈາກຕຸສິດ ພີ່ນ້ອງເອີຍເນາະ FC ຫຼືວ່າຜູ້ໃຫຍ່ໃຈດີໃຈບຸນ FC ຂອງຕຸຄຳ ເບິ່ງຊົມ ແລ້ວກະເກັບໄປພິຈາລະນາ. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼື ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກເດີ ພີ່ນ້ອງເອີຍເນາະ. ມາເຈີມາພໍ້ຕູ້ຄຳມື້ນີ້ ພີ່ນ້ອງເອີຍເນາະ ກະຢູ່ຫ້ອງ ມີເລື່ອງລາວອອກມາແນະນຳ ຫຼືວ່າກໍອອກຄວາມຄິດເຫັນ ພີ່ນ້ອງເອີຍເນາະ ເກີດອີ່ຫຍັງຂຶ້ນເນາະ ກັບບ້ານໂຄກໃຫຍ່ ພີ່ນ້ອງເອີຍເນາະ ປະເດັນນີ້ເນາະ ຫຼືວ່າເລື່ອງນີ້ ຕູ້ຄຳຢາກຂໍອອກຄວາມຄິດເຫັນໜ້ອຍໜຶ່ງ ພີ່ນ້ອງເອີຍເນາະ ແລ້ວກະຄຸຍກັບ FC ພໍ່ແມ່ພີ່ນ້ອງ ກະຖືວ່ານຳເລື່ອງນີ້ເນາະ ລົງມາຊ່ອງຕູ້ຄຳ ເຜື່ອມີ FC ຜູ້ໃຫຍ່ໃຈບຸນເນາະ ຢາກຊ່ອຍທຳບຸນ ຫຼືວ່າເຮັດກັບຜູ້ທີ່ຕົກທຸກໄດ້ຍາກເນາະ ຜູ້ທີ່ກຳລັງລຳບາກຢູ່ ພີ່ນ້ອງເອີຍເນາະ. ຄອບຄົວຄົນນີ້ນີ້ກະໄດ້ມາຂໍຄວາມຊ່ວຍເຫຼືອຈາກຕູ້ສິດປັນສຸກ ພີ່ນ້ອງເອີຍເນາະ ມາຍໍມືຍໍເທົ້າໃສ່ ແລະ ຂໍຄວາມຊ່ວຍເຫຼືອ ເພິ່ນວ່າເນາະ ພີ່ນ້ອງເນາະ ເນື່ອງຈາກວ່າເພິ່ນນະຈະເຮັດບຸນແຈກເຂົ້າ ຫຼືວ່າທຳບຸນກຸສົນໃຫ້ຜູ້ທີ່ລ່ວງລັບເສຍໄປຫັ້ນ ພີ່ນ້ອງເອີຍເນາະ ນັ້ນກໍຄືແມ່ເຖົ້າທອນ ພີ່ນ້ອງເອີຍເນາະ ແມ່ເຖົ້າທອນ ເປັນຄົນບ້ານໂຄກໃຫຍ່ ຫຼາຍຄົນກໍຄືຈະເຂົ້າໃຈ ແລະ ຮູ້ລາວເນາະ ເພາະວ່າລູກສາວລາວຊື່ນິງເນີ້ຍ ມີຢູທູບເບີເຂົ້າໄປຖ່າຍເປີດໃຈຫຼາຍໆປີທີ່ຜ່ານມາເນາະ ພີ່ນ້ອງເນາະ ແຕ່ວ່າບໍ່ຮູ້ເປັນຫຍັງເນາະ ເພິ່ນເປີດໃຈແລ້ວກະມີທັງບ່າວວຽງເນາະ ເພິ່ນໄດ້ພາໜຸ່ມໄທເນາະ ຫຼືວ່າຜູ້ບ່າວທີ່ມາຫານ້ອງນິງ ຜູ້ເພິ່ນເປີດໃຈ ກໍຄືລູກສາວແມ່ເຖົ້າພອນຄົນນີ້ແຫຼະ ພີ່ນ້ອງເອີຍເນາະ. ພໍມາແລ້ວກະຈັກເປັນແນວໃດເນາະ ພີ່ນ້ອງ ເລື່ອງລາວກໍຄືທຸກຄົນເຫັນທຸກຄົນຮູ້ຫັ້ນແຫຼະ ແລະ ຫຼັງຈາກນັ້ນຢູທູບເບີກໍບໍ່ມີໃຜເຂົ້າໄປຖ່າຍເລີຍ ພີ່ນ້ອງເອີຍເນາະ ບໍ່ມີໃຜເຂົ້າໄປຖ່າຍອັບເດດອີ່ຫຍັງເລີຍ ຈົນລາວມາຂໍຄວາມຊ່ວຍເຫຼືອຈາກຕູ້ສິດ ພີ່ນ້ອງເອີຍເນາະ. ເອົ້າ FC ພໍ່ແມ່ພີ່ນ້ອງຄິດເຫັນຢ່າງໃດກັບເລື່ອງນີ້ເນາະ? ມັນມີເຫດຜົນ ມີອັນໃດທີ່ສົມຄວນ ພໍຄວນບໍ່ ພີ່ນ້ອງເອີຍເນາະ? ເພິ່ນກະຖືວ່າເປັນຜູ້ທີ່ລຳບາກ ຫຼືວ່າເຂົ້ານ້ຳເນີ້ຍຈະບໍ່ກຸ້ມກິນປານໃດ ພີ່ນ້ອງເອີຍເນາະ. ແຕ່ວ່າໄຮ່ນາຕາກ້າເພິ່ນກະມີ ພີ່ນ້ອງເອີຍເນາະ ໄຮ່ນາຕາກ້າເພິ່ນກະມີ ອີ່ຫຍັງກະມີຄົບ ພ້ອມຢູ່ ແຕ່ວ່ານານີ້ນ້ອຍ ບາດນີ້ພີ່ນ້ອງເອີຍເນາະ ນາໜ້ອຍ ກໍເປັນນາໂຄກ ນາໂນນຫີນແຮ່ ເຂົ້າກໍບໍ່ຄ່ອຍໄດ້ຫຼາຍ ກໍທຳໃຫ້ບໍ່ກຸ້ມກິນເນາະພີ່ນ້ອງ ຈົນໄດ້ມາຢືມມາກູ້ກັບຕູ້ສິດພີ່ນ້ອງເອີຍເນາະ ສຳລັບຄອບຄົວແມ່ເຖົ້າທອນພີ່ນ້ອງເອີຍ. ແລະບັດນີ້ທີ່ຕູ້ຄຳຍົກປະເດັນຂຶ້ນມາ ຫຼືວ່າອອກມາແຊຄວາມຄິດເຫັນໃຫ້ກັນເນີ້ຍ ຕູ້ຄຳກະ ເພື່ອມີ FC ຂອງຕູ້ຄຳ ຫຼືວ່າຜູ້ໃຫຍ່ເນີ້ຍ ໄດ້ເຫັນແລ້ວກໍຢາກຊ່ອຍເພິ່ນເນາະ ແຕ່ວ່າຈະຊ່ອຍບໍ່ຊ່ອຍເຮົາກໍບໍ່ຮູ້ເນາະພີ່ນ້ອງເນາະ ແລ້ວແຕ່ບຸນວາສະໜາໃຜມັນພີ່ນ້ອງເອີຍ. ໃນບັດນີ້ ທຸກຄົນເນາະ FC ຄິດວ່າຈັ່ງໃດເນາະ ຄິດວ່າຈັ່ງໃດ? ໃນບັດນີ້ຕູ້ຄຳນະ ຢາກອອກຄວາມຄິດເຫັນແນວນີ້ພີ່ນ້ອງເອີຍເນາະ ແລ້ວກະສົງໄສເນາະ ຕູ້ຄຳຈະເວົ້າໃນຂໍ້ສົງໄສກ່ອນ ສົງໄສວ່າຢູທູບເບີບ້ານເຮົານີ້ ຢູທູບເບີບ້ານໂຄກໃຫຍ່ນີ້ກໍຫຼາຍ ພີ່ນ້ອງເອີຍເນາະ ຫຼາຍ ບ້ານໂຄກໃຫຍ່ນີ້ຫຼາຍເດ້ ແຕ່ວ່າບໍ່ໄປຖ່າຍລາວພີ່ນ້ອງເອີຍເນາະ ເປັນເພາະອີ່ຫຍັງພີ່ນ້ອງ? ຕູ້ຄຳສົງໄສພີ່ນ້ອງເອີຍ ຕູ້ຄຳສົງໄສ ເນື່ອງຈາກວ່າມັນເຄີຍມີກະແສ ເຄີຍເປັນກະແສມາບໍ່ ຫຼືວ່າແບບໃດເນາະພີ່ນ້ອງເນາະ ຈຶ່ງທຳໃຫ້ຢູທູບເບີຫຼາຍໆຄົນບໍ່ເຂົ້າໄປເນາະ. ແຕ່ກ່ອນແມ່ຕູ້ແວ່ນ ທຸກຄົນຮູ້ບໍ່ ແມ່ຕູ້ແວ່ນທີ່ລາວຕາດຽວ ນ້ອງນ້ຳບໍ່ ຫຼານລາວນະພີ່ນ້ອງ ທີ່ວ່າມີພະອາຈານທາງບ່າວແສນບໍ່ ຫຼືວ່າໃຜພີ່ນ້ອງມາຊ່ອຍປຸກເຮືອນໃຫ້ ຜູ້ນີ້ເນີ້ຍຈົນທີ່ສຸດໃນບ້ານໂຄກ ແຕ່ດຽວນີ້ລາວມີເຮືອນ ມີເຮືອນຢູ່ ມີເຂົ້າມີນ້ຳກິນພີ່ນ້ອງ. ເພາະຫຍັງ? ເພາະລາວສູ້ ແລະ ອົດທົນ ດຸໝັ່ນເນາະພີ່ນ້ອງເນາະ. ສຳລັບແມ່ຕູ້ແວ່ນ ຫຼືວ່າແມ່ຕູ້ນ້ອງນ້ຳທີ່ລາວຕາຫຼຽວນີ້ພີ່ນ້ອງ ແລະ ເຮືອນເພິ່ນກໍໃກ້ກັນກັບເຮືອນແມ່ເຖົ້າທອນນີ້ ເພິ່ນກໍອາດຈະເຫັນ ແລະ ເພິ່ນກໍຢາກໃຫ້ຜູ້ໃຫຍ່ມາຊ່ອຍແບບແມ່ຕູ້ນ້ອງນ້ຳນີ້ບໍ່ ຫຼືວ່າແນວໃດເນາະພີ່ນ້ອງເນາະ. ເອົາ ພີ່ນ້ອງ ດຽວຕູ້ຄຳຈະພາໄປຊົມໄປເບິ່ງຄລິບຂອງຕູ້ສິດ ຫຼືວ່າພາໄປເບິ່ງແມ່ເຖົ້າທອນນຳກັນພີ່ນ້ອງເອີຍເນາະ. ເລື່ອງນີ້ ປັດຈຸບັນນີ້ ໃນຊ່ອງນີ້ ຄລິບນີ້ ຕູ້ຄຳເວົ້າຜິດພາດປະການໃດ ກໍກາບຂໍໂທດຂໍອະໄພນຳຫຼາຍເນາະ. ຕູ້ຄຳຈະພາ FC ຂອງຕູ້ຄຳເນີ້ຍໄປເບິ່ງໄປຊົມ ວ່າມັນເໝາະສົມບໍ່ ພໍຊ່ວຍບໍ່ ຫຼືວ່າຈັ່ງໃດ ມີຂໍ້ມູນລຶກເຊິ່ງພຽງໃດເນາະ. ແລະ FC ກໍພິຈາລະນາເບິ່ງເນາະພີ່ນ້ອງເນາະ. ຈັ່ງໃດກໍຢູ່ກັບ FC ແລະກໍກັບຜູ້ໃຫຍ່ເພິ່ນເນາະພີ່ນ້ອງເນາະ. ເຮົາມີໜ້າທີ່ເປັນສະພານບຸນໃຫ້ ແລະກໍຖ່າຍທຳການເປັນຢູ່ຊີວິດເພິ່ນ ໃຫ້ຜູ້ໃຫຍ່ໄດ້ເບິ່ງໄດ້ຊົມພີ່ນ້ອງເອີຍເນາະ. ເອົາ ຖ້າວ່າພ້ອມແລ້ວກໍໄປເບິ່ງໄປຊົມຄລິບນຳກັນເລີຍພີ່ນ້ອງເອີຍເນາະ. ແມ່ເຖົ້າທອນເນາະ ຫຼາຍຄົນກໍຄືຊິຮູ້ ເປັນແມ່ນ້ອງໜິງທີ່ບ່າວວຽງເຄີຍໄປຖ່າຍເປີດໃຈ ແລະ ພາ FC ມາຫັ້ນແຫຼະພີ່ນ້ອງເອີຍເນາະ. ໄປ. ນີ້ແລ້ວ ຄືບໍ່ມາຫາບໍ່ໄດ້ ແລ້ວຢາກໃຫ້ຂໍຄວາມຊ່ວຍເຫຼືອແມ່ ຢາກເຮັດບຸນທຳທານນຳພໍ່ໃຫຍ່ຕາຍຫວ່າງເດືອນນີ້ 10 ປາຍກວ່າວັນນີ້ແຫຼະ ແລະບໍ່ມີແລ້ວ ຢາກໃຫ້ຂໍຄວາມຊ່ວຍເຫຼືອ ແລະຢາກເຮັດບຸນທຳທານນຳເພິ່ນ ມາຫຍັງກໍບໍ່ມີ ວ່າໄປໃສກໍເພິ່ນວ່າຢາກໃຫ້ແຈກເຂົ້າກ່ອນ ໃຫ້ເພິ່ນໄປເກີດທີ່ສະຫວັນຊັ້ນຟ້າ ດຽວນີ້ໄປສູ່ໂລກໜ້າ ແມ່ນະບໍ່ມີ ບໍ່ມີເງິນເຮັດບຸນເຮັດຄົວ. ແມ່ນ ຈັ່ງໃດວ່າຢາກຂໍຄວາມຊ່ວຍເຫຼືອ ຜູ້ໃຫຍ່ໃຈດີ FC ຝັ່ງລາວຝັ່ງໄທ ທັງໃນຕ່າງປະເທດ ຢູ່ໃກ້ຢູ່ໄກ ໃຫ້ຄວາມຊ່ວຍເຫຼືອແມ່ແດ່ ແມ່ນະ. ເພິ່ນມາຫາຮອດເຮືອນ ຈັກຊິປະຕິເສດເພິ່ນຈັ່ງໃດເນາະ ຕຸສິດກໍໄດ້ ພີ່ນ້ອງເອີຍ ຄືວ່ານີ້ຮ້ອນມາເພິ່ງເຢັນ ກໍຕຸສິດກໍເຮັດໄດ້ແຕ່ເປັນສະພານບຸນນີ້ແຫຼະ ພີ່ນ້ອງເອີຍເນາະ. ກໍຊິລອງຖາມໄຖ່ເບິ່ງເພິ່ນວ່າເພິ່ນໄປຈັ່ງໃດມາຈັ່ງໃດ ຢາກມາຂໍຄວາມຊ່ວຍເຫຼືອເລື່ອງຫຍັງ ພີ່ນ້ອງ. ເພິ່ນກໍນັ່ງຢູ່ໜ້າເຮືອນຕຸສິດນີ້ແຫຼະ ມີແຕ່ຄົນກໍກຳລັງສະໂລມກັນ ພີ່ນ້ອງເອີຍເນາະ. ເອົາ ສະບາຍດີເດີ. ສະບາຍດີເດີ ຊື່ສຽງລຽງນາມແນວໃດອັນນີ້? ຊື່ສຽງກໍແມ່ເຖົ້າທອນ. ແມ່ເຖົ້າທອນ. ໂດຍ. ໄປຫຍັງເດ້ອັນນີ້ເດ້? ໂອ້ຍ ນີ້ແລ້ວ ຄືບໍ່ມາຫາບໍ່ໄດ້ ແລ້ວຢາກໃຫ້ຂໍຄວາມຊ່ວຍເຫຼືອແມ່ແດ່ ຜູ້ໃດກໍໄດ້. ຢາກເຮັດບຸນທຳທານນຳພໍ່ໃຫຍ່ຕາຍຫວ່າງເດືອນນີ້ 10 ປາຍກວ່າວັນນີ້ແຫຼະ ແລະບໍ່ມີແລ້ວ ຢາກໃຫ້ຂໍຄວາມຊ່ວຍເຫຼືອແຫຼະ ຢາກເຮັດບຸນທຳທານນຳເພິ່ນ ມາຫຍັງກໍບໍ່ມີ ວ່າໄປໃສກໍເພິ່ນວ່າຢາກໃຫ້ແຈກເຂົ້າກ່ອນ ເພິ່ນໄປເກີດສະຫວັນຊັ້ນຟ້າ ດຽວນີ້ກໍສູ່ໂລກໜ້າ ແມ່ນະບໍ່ມີ ບໍ່ມີເງິນເຮັດບຸນໃຫ້ຜົວ ແມ່ນ ຈັ່ງໃດວ່າຢາກຂໍຄວາມຊ່ວຍເຫຼືອ ຜູ້ໃຫຍ່ໃຈດີ FC ຝັ່ງລາວຝັ່ງໄທ ພາຍໃນຕ່າງປະເທດ ຢູ່ໃກ້ຢູ່ໄກ ໃຫ້ຄວາມຊ່ວຍເຫຼືອແມ່ແດ່ ແມ່ນະບໍ່ມີລູກເອີຍ ໂອ້ ຂໍຫາຍໃຈໄດ້ ໜ້ອຍບໍ່ຫຼາຍກໍ ໜ້ອຍຫຼາຍກໍບໍ່ຕິ ຢາກເຮັດບຸນທຳທານ ບໍ່ໄດ້ຢາກເຮັດຫຍັງດອກລູກເອີຍ ຜູ້ອັນເພິ່ນຕາຍ ເພິ່ນເສຍຫວ່າງ ທີ່ວ່າຕຸສິດຖ່າຍກັບນ້ອງມະນາວເດ້ພີ່ນ້ອງ ແມ່ນ ທີ່ວ່າຕຸສິດຖ່າຍກັບນ້ອງມະນາວແຫຼະ ເພິ່ນຂີ່ລົດໄຖມາຢືມເຂົ້າເດ້ ຈົນນ້ອງມະນາວວ່າຮູ້ຈັກຢູ່ວ່າໃຫ້ລາວຢືມໂລດນະ ແຕ່ວ່າເຂົ້ານະເພິ່ນເອົາມາໃຊ້ແລ້ວ ເພິ່ນສີມາໃຊ້ຮຽບຮ້ອຍແລ້ວລະພີ່ນ້ອງເອີຍເນາະ ແຕ່ວ່າດຽວຊິອະທິບາຍໃຫ້ຟັງພີ່ນ້ອງ ບາດນີ້ຢ້ານວ່າເພິ່ນເວົ້າບໍ່ເຂົ້າໃຈ ເພິ່ນຢາກມາຂໍຄວາມຊ່ວຍເຫຼືອ ຊິຈັບໃຈຄວາມໄດ້ ເພາະວ່າຜົວເພິ່ນເສຍຊີວິດຫວ່າງໃດນີ້ແຫຼະ ຫວ່າງເດືອນຫຼັງນີ້ກີ້ນີ້ພີ່ນ້ອງ ແລະຢາກເຮັດບຸນບາດນີ້ ເພາະວ່າຮອດຍາມຕົກແລ້ງມາ ໄດ້ແລ້ວເຂົ້າແລ້ວນ້ຳແລ້ວ ອາດຊິມີການເຮັດບຸນທຳທານ ຖ້າຜູ້ໃດມີເຮັດເລີຍກໍໄດ້ຊີ້ນະພີ່ນ້ອງ ຄວາມໝາຍ ຖ້າຢູ່ໃນເມືອງໃນນານະ ແຕ່ວ່າເສຍປຶບ ເຮົາເອົາໄປສົ່ງສະການປຶບ ແລ້ວກະເຮົາເຮັດບຸນຕໍ່ເລີຍກໍໄດ້ ແຕ່ວ່າຜູ້ ຄືບ້ານນອກບ້ານນາເຮົານີ້ເປັນ ຜົວນີ້ເຄີຍເຫັນຢູ່ ແຕ່ວ່າຢາກຊ່ວຍເຫຼືອເພິ່ນ ແຕ່ກໍບໍ່ຮູ້ຫັ້ນນະ ມາວ່າໄປຫາບ່າວສິດເດີ ໃຜເວົ້າ ອັນວ່າເຄີຍເຫັນນະ ອັນຜູ້ເພິ່ນ ອັນຊ່ວຍເຫຼືອແມ່ມະນາວຫັ້ນແຫຼະ ຜູ້ເພິ່ນຊ່ວຍເຫຼືອແມ່ນ້ອງມະນາວ ແມ່ນ ຊ່ວຍນ້ອງມະນາວຫັ້ນແຫຼະ ວ່າເຄີຍ ເພິ່ນກໍບອກຊື່ຢູ່ ແມ່ກໍບໍ່ຮູ້ ຄືວ່າໄດ້ໃດແຫຼະ ຄືວ່າເລື່ອງບໍ ແມ່ເລື່ອງບໍ ແມ່ນ ເອົາລະ ເພິ່ນວ່າຊ່ວຍເຫຼືອຄອບຄົວນີ້ກໍເຄີຍເຫັນຢູ່ ແຕ່ວ່າບໍ່ຮູ້ເພິ່ນຢູ່ໃສ ແມ່ ແມ່ມະນາວວ່າໃຫ້ມາຫາບ່າວສິດ ແມ່ກໍເລີຍງົມເທົາມາຊີ້ແຫຼະລູກເອີຍ ຢາກຊິໄດ້ໃຫ້ເພິ່ນຊ່ວຍເຫຼືອແມ່ ໂອ້ ແມ່ເປັນຄົນບໍ່ມີ ຄຳມາໃຫ້ ຕື່ນມາໃຫ້ ເຈົ້າຄອນຊິເຮັດ ກໍຄືວ່າແມ່ນຢູ່ ເພິ່ນມາກິນເຂົ້າກິນທານ ກໍແມ່ໃຊ້ຈ່າຍ ຄ່າໜີ້ຄ່າສິນແມ່ບໍ່ມີ ແລ້ວໄປຈ່າຍເພິ່ນກໍຈົນບໍ່ຢາກພໍແລ້ວລູກ ຢູ່ໃສ ຢູ່ນາບໍ່ ຫຼືຢູ່ເຮືອນ ຢູ່ເຮືອນ ເອົາພໍ່ມາເຮືອນ ເພິ່ນນະຕາຍຢູ່ສະຫວັນ ພໍ່ນະ ແມ່ເອົາລົງສະຫວັນນະ ເພິ່ນວ່າເຈັບຫຼັງເຈັບແອວ ລົງໄປສັກຢາແລ້ວ ເພິ່ນວ່າເອົາບໍ່ໄດ້ ເລືອດແຕກອອກແລ້ວກະເລີຍໄປສະຫຼົບການໄປເລີຍ ແມ່ກໍບໍ່ໄດ້ເຫັນໃຈດອກ ເພິ່ນກໍຮ້ອງໂອກໆຢູ່ຫັ້ນ ເພິ່ນກໍບໍ່ໄດ້ໃຫ້ແມ່ເຂົ້າໃກ້ ເພາະວ່າເປັນໂລກຕ່າງໆ ເພິ່ນວ່າເອົາບໍ່ໄດ້ ຈ້າ ຈ້າ ແຕ່ບັດນີ້ນີ້ ນ້ອງໜິງເດ້ ນ້ອງໜິງເປັນຈັ່ງໃດຊຸມື້ນີ້? ນ້ອງໜິງກໍຢູ່ຫັ້ນແຫຼະ ນຳແມ່ແຫຼະ ຢູ່ນາບໍ່? ຢູ່ນາ ເພິ່ນກໍບໍ່ຫັນມາມັ່ງ ເພິ່ນເປັນພະຍາດ ເພິ່ນເຈັບທ້ອງ ເພິ່ນລຸກເພິ່ນຫຍັງ ເພິ່ນຢູ່ ເພິ່ນກໍບໍ່ມີເງິນ ເພິ່ນກໍຄອຍຢູ່ນຳແມ່ໄປ ປັດຈຸບັນນີ້ພາກັນຢູ່ນາ ບໍ່ໄດ້ມາຢູ່ເຮືອນ? ເຮືອນກໍມີເວລາກໍມາລູກເອີຍ ວ່າບໍ່ມີເວລາກໍຢູ່ນາ ຄືເຮັດບຸນນີ້ມາເຮັດຢູ່ເຮືອນແດ່ເນາະ ໂດຍ ເຮືອນ ສົບພໍ່ກໍເອົາມາເຮືອນ ໃຊ້ເງິນໃຊ້ຄຳເບິດຫຼາຍບໍ່ ເຮັດບຸນນີ້? ໂດຍ ກໍຫຼາຍເຕີບຢູ່ລູກເອີຍ ຈັ່ງດຶງບໍ່ໄດ້ນະ ຄັນເດັກນ້ອຍກໍແມ່ກໍຊິດື່ມໄດ້ຢູ່ ມັນບໍ່ມີນະ ຫຍັງກໍແພງ ງົວຄວາຍກໍບໍ່ມີບາດນີ້ ສົມມຸດວ່າເຮົາເຮັດທຳມະດາ ເຮົາບໍ່ຕ້ອງເຮັດເບິດເງິນເບິດຄຳຫຼາຍນີ້ ເບິດຊິຫວ່າງປະມານເທົ່າໃດ? ສົມມຸດວ່າເຮົາເຮັດພໍແລ້ວ ແຈກເຂົ້າແຈກນ້ຳຫັ້ນແຫຼະ ວ່ານີ້ແຫຼະ ແມ່ກໍບໍ່ຈັກ ບໍ່ເຄີຍເຮັດເນາະ ມັນຈັກຂອງສັງມັນກໍແພງ ບໍ່ເຄີຍເຮັດຈັກເທື່ອເນາະ ມີຫຍັງແດ່ເຮັດບຸນ? ເພິ່ນກໍວ່າ ເຮັດບຸນແຈກ ຕ້ອງບຸນ ກະເພິ່ນວ່າຊື້ເອົາ ກະມີແບບວ່າ ມົນຍາຂອງຍາຄູ ມັນກະມີບ້າງມີຫຍັງຫັ້ນແຫຼະລູກເອີຍ ມີບ້າງມົນຍາຄູ ໂອ້ຍ ກະ ແລ້ວກະມີກອງບຸນກອງໃໝ່ ແມ່ນ ຊື້ກອງບຸນຢູ່ຕະຫຼາດມາ ໂດຍ ແມ່ຈັ່ງວ່ານອນໄຫ້ນອນຮ້ອງຢູ່ ມີຫຍັງອີກບາດນີ້ ແນວຢູ່ແນວກິນໃຫ້ແຂກໃຫ້ຄົນ ແມ່ນ ເປັນງົວເປັນຄວາຍນະ ຜູ້ໃດມີ ຫາກແມ່ນັ້ນບໍ່ມີ ຈັກຊິວ່າແນວໃດນະ ແມ່ຈັ່ງມາຂໍຄວາມຊ່ວຍເຫຼືອແມ່ແຫຼະລູກເອີຍ ຊິໄດ້ ງົວກໍບໍ່ມີບໍ່? ບໍ່ມີ ມີງົວສອງສາມໂຕ ແມ່ອ່ອນ ລູກມັນຮ້ອງແອກໆຢູ່ ມັນບໍ່ກ້າເຮັດລູກເອີຍ ບໍ່ກ້າຂ້າ ໂອ້ ມັນວ່າລູກ ມັນບໍ່ກ້າຂາຍ ມັນກະລູກມັນກະຕິດໂຕ ສອງໂຕ ງົວກະມັນໄດ້ລູກນ້ອຍມາແລ້ວ ແມ່ກໍເວົ້າໃນເດ້ວ່າ ບັດຜູ້ເສຍຊີວິດຕອນນັ້ນນັ້ນ ລູກເຈົ້າບໍ່? ລູກສາວ ລູກໃພ້ ອັນເສຍ ກ່ອນນະ ຂໍໂທດນຳເດີພີ່ນ້ອງເດີ ໂດຍ ຖ້າບໍ່ຈື່ ໂດຍ ຕອນທີ່ວ່າລາວຖືພາບໍ່? ໄດ້ລູກ ໄດ້ລູກ ລູກຍັງຢູ່ບໍ່ຊຸມື້ ນີ້? ຍັງ ແມ່ນີ້ໄດ້ລ້ຽງ. ໂອ້ ເງິນໄປຊິໄດ້ຂໍຊ່ວຍເຫຼືອໃຜສົງສານກໍເພິ່ນໃຫ້ ກໍຄືກັນແຕ່ກ່ອນພຸ້ນ ເຖິງມາແລ້ວກໍຄືເວົ້າແຫຼະ ລູກເອີຍ ຄືເຫັນຫຼາຍຄົນເນາະ ໄປຖ່າຍຕອນນັ້ນເນາະ. ແມ່ນ ກໍໄດ້ສົມຄວນຢູ່ຕອນນັ້ນນະ ຕອນອັນເພິ່ນເສຍຊີວິດຫຼາຍຄົນເດ້ພີ່ນ້ອງເອີຍ ໄປຖ່າຍເດ້. ຕອນພໍ່ນີ້ມັນບໍ່ມີ ບໍ່ມີຄົນຖ່າຍ ພໍ່ນະ ຕອນມັນຜູ້ນັ້ນນະມີຢູ່ ແຕ່ວ່າມັນມານຳສາຍນ້ອງຍິງເດ້ ຕອນນັ້ນມັນນະອົບອຸ່ນຫຼາຍ ໄດ້ຫຼາຍຄົນ. ດຽວນີ້ບໍ່ມີໃຜໄປຖ່າຍບໍ່ດຽວນີ້? ບໍ່ມີລູກເອີຍ ເປັນຈັ່ງໃດ ບ່າວ ຄຳວ່າບຸນມັນເບິດເທົ່ານັ້ນແຫຼະ ບ່າວສິດເອີຍ. ນີ້ແຫຼະມັນເປັນຕາມກະແສ ແມ່ນ ບໍ່ຕິໃຜພີ່ນ້ອງ ໄປຕາມກະແສ ແຕ່ສວນທາງກັບຕູ້ສິດພີ່ນ້ອງ ຕູ້ສິດພັດບໍ່ໄດ້ຢາກວ່າຕາມໃດດອກພີ່ນ້ອງເອີຍເນາະ. ເຄີຍໄປຢູ່ ເຄີຍໄປຕາມກະແສນະ ເຄີຍໄປຢູ່ ແຕ່ມັນ ໄປຕາມກະແສແລ້ວກະ ເຈົ້າຂອງເຂດເຂົາ ເຂົາກະຊິມີ ເຂົາກະຊິບໍ່ຢາກໃຫ້ຖ່າຍພີ່ນ້ອງເອີຍ ເວົ້າຕົງໆ ມັນເຂດໃຜເຂດມັນ ເຂດມຶງເຂດກູ ວ່າຊັ້ນຊະ. ກໍບໍ່ມີແລ້ວ ເນາະ ບໍ່ມີ ບໍ່ມີໃຜໄປຖ່າຍເລີຍ. ເຮືອນນ້ອງນິງພີ່ນ້ອງເອີຍເນາະ ຄືຊິຈື່ ຕູ້ສິດກໍເຄີຍໄປຖ່າຍຢູ່ ນ້ອງນິງນະ ນ້ອງນິງກໍຢູ່ນານະ ບໍ່ໄດ້ມີ ເຄີຍໄປຖ່າຍນະ ຍັງບໍ່ໄດ້ຜົວບໍ່? ບໍ່ ເພິ່ນກໍບໍ່ໄດ້ ເພິ່ນກໍ ບໍ່ສົມຫວັງຊ້ຳ ອັນ ເຂົາກໍເດັກນ້ອຍ ເຂົາກໍຢ້ານແດ່ ຄົນບໍ່ເຄີຍປະພໍ່ປະແມ່ ຍັງບໍ່ກ້າ ໂອ້ຍ ກໍວ່າບອກແຫຼະ ຫັ້ນແຕ່ເຂົາບໍ່ໄດ້ໃຈເຮົາ. ນ້ອງນິງເອງບໍ່ ບໍ່ກ້າເອົານະ? ບໍ່ກ້າແລ້ວ ຄົນບໍ່ເນາະ ຄົນບໍ່ເຄີຍຈັກເທື່ອ ເວົ້າປະແມ່ແດ່ ໜຶ່ງມາເຂົາກໍບໍ່ເຄີຍ ເອົາເດ້ ຜູ້ວ່າຊິພາໄປຢູ່ພຸ້ນບໍ່? ໂດຍ ຄວາມຫວັງວ່າ ຊວນມາຢູ່ພີ້ເດ້ ເພິ່ນບໍ່ມາບໍ່? ເພິ່ນບໍ່ມາ ເພິ່ນວ່າປະງານລາຊະການເພິ່ນ. ຜູ້ບ່າວທາງໃດ ຜູ້ບ່າວນະ? ຈັກໃສ ເພິ່ນວ່າຢູ່ໃສ ຊີວິດພຸ້ນແຫຼະ ຢູ່ຕ່າງປະເທດ. ໂດຍ ເພິ່ນກໍສົມຄວນຢູ່ ເບິ່ງພໍ່ເບິ່ງແມ່ຢູ່ແຕ່ກ່ອນນະ ມັນເປັນຈັ່ງຊີ້ ດຽວໄປກໍຄືຊິບໍ່ຢາກນັ້ນແຫຼະເນາະ ມັນກໍມີຫວັງຫັ້ນແຫຼະ ໄປຊິແລ້ວ. ມີເງິນມີຄຳຕົວໃດ ມີເຮືອນມີຊານນີ້ ຄູ່ມື້ນີ້ນະ. ໂອ້ຍ ຕິດໂຕ ມີສັງເດລູກເອີຍ ເງິນຄ່າຫັ້ນຄ່ານີ້ກໍໄປຈ່າຍໃຫ້ໝູ່ເບິດ ການຟອກການໄຟກໍໄດ້ເງິນເພິ່ນວ່າ 20 ລ້ານ ນີ້ມັນໄດ້ສອງເທື່ອ ທຳອິດກໍໄດ້ 7 ລ້ານປາຍ ຢູ່ມາກໍໄດ້ 12,000 ກໍຈ່າຍໜີ້ຈ່າຍສິນຫັ້ນແຫຼະ ຂອງຄົນບໍ່ມີເນາະ ໄປເຊັນເອົາຕາມຮ້ານຕາມຫຍັງເພິ່ນ ຄ່າຮີດຄ່າໂລງກໍແມ່ຈ່າຍ 10 ລ້ານ ເງິນຄ່າປະກັນໄພນະ 10 ລ້ານເພິ່ນເອົາ. ນະ ກໍໄດ້ເທົ່ານັ້ນແຫຼະລູກ. ແຕ່ວ່າບໍ່ມີເງິນ ຢາກເຮັດບຸນນະ ບໍ່ມີເງິນ. ມີຢູ່ວ່າຂໍ ເຂົ້າໄດ້ຈັກສອບປີນີ້? ເຂົ້ານະ ໄດ້ 50 ກໍມາແທນເຈົ້ານີ້ເດ້ ສີນັ້ນກໍວ່າຢາກເຮັດບຸນໄດ້ ຢ້ານເຂົ້າເບິດນີ້ແລ້ວ. ຊິຂາຍກໍຄືຊິບໍ່ໄດ້ກຸ້ມດອກ ວ່າຊິເດ້. ຄັນຊິຂາຍເຮັດບຸນ ກໍຊິບໍ່ມີເຂົ້າກິນ. ບໍ່ມີເຂົ້າ ບັດ 50 ບັດບໍ່ໃຊ້ແດ່ ບັດຢືມໝູ່ກິນກໍເບິດ 10 ສອບ ລູກເອີຍ ປີນີ້ກໍໄປໃຊ້ໝູ່ 10 ສອບ ກໍມາຈ່າຍອັນເອົານຳເຈົ້າມື້ນັ້ນກໍຈັກສອບ ລູກມາ ແມ່ບໍ່ໄດ້ມາ ມາຊ່ອຍມາໃຊ້ເພິ່ນແດ່ລູກເອີຍ ອັນນັ້ນໄປສອນເດີ ລູກກໍບໍ່. ໂອເຄ ພີ່ນ້ອງເອີຍເນາະ ເປັນຈັ່ງໃດພີ່ນ້ອງ ຫຼັງຈາກທີ່ FC ໄດ້ເບິ່ງໄດ້ຊົມຄລິບ FC ຄິດວ່າເຫດຜົນທີ່ພໍຢາກຊ່ອຍລາວບໍ່ເນາະພີ່ນ້ອງ? ຂໍ້ມູນລຶກຊຶ້ງສ່ຳໃດ ພໍຊິຊ່ອຍລາວໄດ້ບໍ່ເນາະ ຫຼືວ່າຈັ່ງໃດ? ອັນນີ້ມັນກໍຂຶ້ນຢູ່ກັບບຸນວາສະໜາເນາະພີ່ນ້ອງເນາະ ດວງຊະຕາຂອງໃຜມັນ. ບາງຄົນເນຍ ເຮືອນຫຼັງໜຶ່ງລວຍ ຫຼັງໜຶ່ງຈົນເນຍ ຫຼັງໜຶ່ງກໍພໍຢູ່ພໍກິນເນາະ ແຕ່ຄົນຈົນນະ ຢູ່ຊະ ຢູ່ຕົງກາງ ເຊື່ອບໍ່? ບໍ່ມີໃຜຊ່ອຍ ແຕ່ເລືອກທີ່ຈະໄປຊ່ອຍຜູ້ມີ ຜູ້ລວຍ ແລ້ວກໍຜູ້ພໍຢູ່ພໍກິນ ແຕ່ຜູ້ທີ່ທຸກຍາກລຳບາກຢູ່ຕົງກາງໝູ່ນີ້ ບໍ່ມີໃຜຊ່ອຍ ບໍ່ມີໃຜຖ່າຍອີກ. ເປັນເພາະອີ່ຫຍັງພີ່ນ້ອງ? ມີຄົນຖ່າຍກໍບໍ່ມີຜູ້ໃຫຍ່ເຂົ້າ ບໍ່ມີໃຜຊ່ອຍເນາະ. ເພາະອີ່ຫຍັງ? ເພາະວ່າບຸນວາສະໜາເຮົາບໍ່ເຖິງ ເຮົາບໍ່ມີເວນມີກຳຕໍ່ກັນກັບຜູ້ທີ່ຈະຊ່ອຍຫັ້ນ ພີ່ນ້ອງເອີຍເນາະ. ນີ້ແຫຼະ ປະມານນີ້ແຫຼະພີ່ນ້ອງເອີຍເນາະ. FC ຄິດວ່າຈັ່ງໃດພີ່ນ້ອງ? ມັນຢູ່ທີ່ດວງເນາະ ທີ່ດວງບຸນວາສະໜາຄືກັນນີ້ພີ່ນ້ອງເອີຍ ທີ່ຈະຊ່ອຍເຫຼືອກັນເນາະ. ເອົາ ໂອເຄພີ່ນ້ອງ ສຳລັບຄລິບນີ້ກະປະມານນີ້. ຜູ້ໃດໄດ້ເບິ່ງໄດ້ຊົມແລ້ວກະ ຖ້າວ່າຢາກຊ່ອຍ ຢາກ ໃຫ້ຕູ້ຄຳເປັນສະພານບຸນໃຫ້ ຕູ້ຄຳກໍຍິນດີພ້ອມເປັນສະພານບຸນໃຫ້ເນາະ ເພາະວ່າປີໃໝ່ຕູ້ຄຳກໍຈະຂຶ້ນບ້ານຢູ່ພີ່ນ້ອງເອີຍເນາະ. ເອົາ ຂໍຂອບຄຸນຂອບຄຸນ FC ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ເນາະ ແລະ ກົດ Subscribe ກົດຕິດຕາມ ຂອບຄຸນຂອບຄຸນຫຼາຍໆເດີເນາະ ພີ່ນ້ອງເນາະ. ສຳລັບຄລິບນີ້ຕູ້ຄຳຄືຊິໄດ້ກ່າວຄຳວ່າ ສຳບາຍດີ ແລະ ສະຫວັດດີຄັບ.